ງາມ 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 ດອກດິນພີ່ນ້ອງ ກຳລັງຂຶ້ນເລີຍ. ວ້າວ ຜູ້ ປາດເດີພີ່ນ້ອງ ຜູ້ ໜໍ່ບັກໃຫຍ່ເລີຍ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີ ແລ້ວກະອ້າຍເກັ່ງພີ່ນ້ອງ. ໂດຍ ໂດຍ ມາເປີດຄລິບມື້ນີ້ເນາະ ກະຢູ່ທົ່ງໄຮ່ທົ່ງນາເດີພີ່ນ້ອງ ຍາມແລງໆແລ້ວ ພາມາຮັບຊົມບັນຍາກາດແບບ ວ້າ ພີ່ນ້ອງ ເພິ່ນເອີ້ນດອກຫຍັງນີ້ເນາະ? ບໍ່ຮູ້ຄືກັນ ເຮົາບໍ່ຮູ້ພີ່ນ້ອງ ເຫັນງາມໆ ຂຶ້ນຕາມທົ່ງນາເນາະ ນີ້ເດ້. ແມ່ນ ແມ່ນເບິດເລີຍ ຕາມຮ່ອງນ້ຳນີ້ແຫຼະ ເປັນແບບຍາມແລງໆ ແລ້ວກະຊິຂຶ້ນເນາະ. ແມ່ນໆ ງາມແຮງ ງາມ. ພາກັນມາເປີດຄລິບຢູ່ທົ່ງນາ ຊິພາກັນເຂົ້າປ່າຫາໜໍ່ໄມ້ເດີພີ່ນ້ອງເດີ. ມື້ນີ້ກະ ຈັກເພິ່ນເອີ້ນດອກຫຍັງເນາະ ບໍ່ຮູ້ຄືກັນ ຄັກແຮງນີ້ ເຫຼືອງເຕັມທົ່ງເລີຍ. ແມ່ນ ບ່ອນປາບົນກ່ຽວເຂົ້າ. ຊິໄປເລາະເບິ່ງໜໍ່ໄມ້ກ່ອນພີ່ນ້ອງເອີຍ ແໜງໜໍ່ໄມ້ຍາມນີ້ເນາະ ເຮົາຊິຫາ ຖ້າວ່າໄດ້ຫຼາຍເຕີບກະຊິເອົາໄປເຮັດໜໍ່ໄມ້ຖົງເນາະ. ແມ່ນ ປ້າ ພີ່ນ້ອງ ແຕ່ວ່າປອກນີ້ຍາກໃຫ້ໄດ້ເນາະ ໜໍ່ໄມ້ນ້ອຍນະ ແຕ່ວ່າຊິ ໄມ້ມັນຫ່ຽວແລ້ວ ເອົາໄປເຮັດໜໍ່ໄມ້ຖົງນີ້ ປ້າ ຄັກ ໂອເຄເລີຍ ໜໍ່ໄມ້ຖົງນະ ຊ່ວງນີ້ນະ ແບບວ່າເຮົາບໍ່ໄດ້ຜ່າອີ່ຫຍັງຫັ້ນນະ. ແມ່ນ ເຮັດເປັນກົມໆເລີຍເນາະ. ໜໍ່ໄມ້ມັນຊິຢາກເປັນລຳແລ້ວ ມັນຊິຢາກແຂງໆຈັກໜ້ອຍໜຶ່ງ. ແມ່ນ ມັນຊິເຮັດໜໍ່ໄມ້ຖົງບໍ່ເປື່ອຍ. ແມ່ນ ມັນກະຄັກ. ປ້າ ພີ່ນ້ອງ ຈັ່ງໃດກະຊິພາກັນເຂົ້າປ່າຫາໜໍ່ໄມ້ເດີພີ່ນ້ອງເດີ. ໂດຍ ໄປຮັບຊົມບັນຍາກາດເນາະ. ປາດ ພີ່ນ້ອງເອີຍ ເປີດພາບມາກະ ງາມແທ້ໆ ດອກອີ່ຫຍັງອັນນີ້ ເຫຼືອງອຶມທຶມຢູ່. ໂອ້ ທົ່ງນາ ຄັກເນາະ. ໂອ້ ທາງພີ້ແຮງຄັກພີ່ນ້ອງ ເບິ່ງແດ່ ເຫຼືອງຢູ່ ງາມຄັກ ງາມຄັກ. ອັນນີ້ ເກັ່ງຂຶ້ນໄປກ່ອນແຫຼະ ພາຍກະຕ່າເຂົ້າປ່າ ຊ່ວງແລງໆໜ້ອຍໜຶ່ງພີ່ນ້ອງເອີຍ. ມາເບິ່ງໜໍ່ໄມ້ ຜັກຂະແຍງກະຄັກແລ້ວນີ້ ນີ້ ງາມເນາະ ໜອງນ້ຳພີ່ນ້ອງເອີຍ ຄວາຍນອນ ຍາມເວັນເຫັນເພິ່ນມາຫາລ້ຽງຄວາຍເດ້ແຖວນີ້ ຄັກໆ. ກະປູບໍ່? ກະປູ ເອົາໄດ້ກະປູນຳ. ໂອ້ ເຫຼືອງເບິດພຸ້ນ. ແມ່ນ ທາງໃນມັນກໍເຕັມເລີຍ. ງາມໆ ໄປເບິ່ງໜໍ່ໄມ້ພີ່ນ້ອງ ວ່າຊິໄດ້ໜໍ່ໄມ້ບໍ່ ແໜງໜໍ່ໄມ້. ປ້າ ຄັກແທ້ໆເນາະ ບັນຍາກາດດີແຮງ. ຄັກໆ ປະ ງາມເດ້ນີ້. ຊິພາມາໝູນປ່າອີກແລ້ວມື້ນີ້. ແມ່ນລະ ມີກໍໜໍ່ໄມ້ໃນນີ້. ມີທາງເຂົ້າບໍ່ນີ້? ມີ ເຂົ້າໄປເລີຍ. ເຖິງຕົ້ນຄືຂວນນີ້ຢູ່ເດ້. ພາຍກະຕ່າແລ້ວພີ່ນ້ອງ ທາງນີ້ກໍໄດ້. ຢາກໄດ້ໜໍ່ໄມ້ ແຕ່ວ່າບໍ່ມີໂອກາດເຂົ້າມາຫາ ເອົາເມືອອັນເຮັດໜໍ່ໄມ້ຖົງໄວ້ ຢາກໄດ້ອີກ 10 ຖົງເລີຍ ຖ້າວ່າໄດ້ນະ. ແຕ່ວ່າຊ່ວງນີ້ກໍໄດ້ຢູ່ ແຕ່ວ່າເຮົາເຂົ້າມາຫາທຸກມື້ເນາະ. ຊິລົກເອົາທັງຮາກເລີຍເນາະ ເພາະວ່າແມ່ເຖົ້າຢາກໄດ້ ດອກດິນພີ່ນ້ອງ. ເພິ່ນເອີ້ນວ່າດອກດິນເນາະ. ມັນລົກບໍ່ໄດ້ ມັນຕ້ອງ ມັນດຶງເອົາ ມັນດຶງເອົາເປັນຫົວໂລດໄດ້ຫັ້ນເດ. ບໍ່ຕ້ອງຂຸດ ບໍ່ຕ້ອງຂຸດ. ມັນກໍໄດ້ຢູ່ ໄດ້ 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 ໄດ້. ຄັກແຮງ. ແມ່ເຖົ້າບອກວ່າ ເອົາເມືອປູກຢູ່ເຮືອນແດ່ເດີ ເນາະນະ. ລາວຢາກໄດ້. ຄັກແຮງ. ຢ້ານແຕ່ບໍ່ຮອດຫັ້ນແຫຼະ ຢ້ານແຕ່ນ້ອງນາຕີໄປເຮັດເຂົ້າກ່ຳກ່ອນ. ງາມ ເຮັດຂະໜົມຫຍັງກໍໄດ້ເດ້. ເຮັດຂະໜົມໃສ່ກາແຟ. ຫຼາຍເຕີບເນາະ. ເດ້ ຈຸ່ມດຽວ ຄັກໆ ພີ່ນ້ອງ ໃຜເຄີຍກິນພີ່ນ້ອງເນາະ ເຫັນຫຼາຍໄດ໋ ໃຜກໍເຮັດຂະໜົມອີ່ຫຍັງໄດ້ ເຮັດຂະໜົມໃສ່ປົນກັບແປ້ງຫັ້ນນະ. ນີ້ ງາມແຮງ. ປາດໂທ້ ໂຕແກ່ ເຫັນບໍ່ ໂຕແກ່ຂອງຂ້ອຍດຶງມານະ. ແມ່ນ ເຫັນ. ບ່ອນມັນເກີດນີ້ເນາະ. ແມ່ນ ມັນເປັນໝ່ອງຂອງມັນເລີຍ. ໂຕເກີດໃໝ່ກໍມີ. ປາດໂທ້ ຫຼາຍເຕີບ. ນີ້ ເອົາໄປເຮັດອັນນັ້ນໄດ້ຫຼາຍໄດ໋ ເພິ່ນເຮັດເຂົ້າຫຍັງເກາະ ເຂົ້າກ່ຳ ຄືເຂົ້າກ່ຳນີ້. ປາດໂທ້ ງາມ ຖົງຢາງໃສ່ກໍບໍ່ມີ. ພໍດີເລີຍຊ່ຳນີ້ ເພາະວ່າ ຖືເອົາກໍໄດ້ບໍ່ວະ? ໄດ້ ໃສ່ກັບກະຕ່າ. ໃສ່ກະຕ່າແລ້ວເອົາໃບໄມ້ຮອງເນາະ. ຖົງຢາງເພິ່ນເອົາອອກຈາກຖົງສົ່ງລະ. ຕົວນີ້ກໍເອົາເນາະ. ເອົາ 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 ລວມໆກັນ. ມັນເກີດຢູ່ນີ້ເດ້ ຕົວນີ້ ພວມເກີດກໍມີເນາະ. ແມ່ນ ມັນຫັກ. ດຶງເອົາເປັນເຫງົາເປັນເຫງົາເລີຍ. ມັນມີເສື້ອມັນຢູ່ແຖວນີ້ ເຂົ້າມາຍາມໃດກໍເຫັນຢູ່. ຕົວໃດນ້ອຍໆກໍປະໄວ້ກ່ອນ. ປ້າ ເອົາໄປເຮັດເຂົ້າກ່ຳນະ ໄດ້ຫຼາຍເຕີບເດ້ຫະ. ຫຼາຍເດ້. ພິ່ນໃສ່ໜ້ອຍດຽວໜຶ່ງ ແມ່ນ ໄດ້ ປາດໂທ້ ຄັກອີ່ຫຼີນະນີ້ພຸ້ນ. ບໍ່ໄດ້ມີກິ່ນຫຍັງເດ້ພີ່ນ້ອງ ກໍ ແມ່ນບໍ່? ທຳມະດາ ໃຜເຄີຍກິນແດ່ ມາຫາໜໍ່ໄມ້ກໍເລີຍວ່າ ເຫັນອັນນີ້ເອົາກ່ອນວ່າ ເອົາໄປໝ່າໃສ່ ກັບເຂົ້າ ກັບເຂົ້າ ປັ່ນ ແລ້ວໄປໜຶ້ງ ເອົາກໍໄດ້ ຖ້າວ່າໃຜມີແນວປັ່ນກໍປັ່ນເອົາ ຊິໄດ້ນ້ຳຄັກ ນ້ຳ ບັດເວລາເພິ່ນປັ່ນໃສ່ ຄືວ່າມັນບໍ່ໄດ້ເປັນສີປານໃດ ທຳມະດາໃດ ເວລາແຊ່ໄວ້ແລ້ວມັນຊິເປັນ ໜຶ້ງເຂົ້າ ເພາະວ່າຄືເປັນສີອອກກຳໆ ດຳໆ ແມ່ນ ປາ ກຳບັກໃຫຍ່ເນາະ ໄປໆໆໆ ໂຕນັ້ນບໍ່ເອົາບໍ່? ສົ້ນມັນ ນ້ອຍ ໄວ້ໃຫ້ມັນເກີດ ໂຕມັນເກີດໃໝ່ເນາະນີ້ ໂຕນີ້ເກີດໃໝ່ ມີແຕ່ເອົາສ່ຳນີ້ໄປກ່ອນ ໄດ້ຫຼາຍເຕີບແລ້ວ ຄ່ອຍເນາະ ໄປ ແມ່ນ ໄປ ມີແຕ່ຍ່າງອອກໄປຫາໜໍ່ໄມ້ພຸ້ນລະ ບາດນີ້ເຫັນໜໍ່ໄມ້ ໂຕ ດຶງກໍຈົນເຜືອນ ເອົາໄດ້ບໍ່? ໝົດ ໄດ້ ໄດ້ ເຈົ້າດຶງມັນແກ່ພຸ້ນນະມາ ເອົາຮາກສ້ອມໄປທາງນັ້ນເລີຍ ເບິ່ງ ຂຸດເອົາຕົວນີ້ກັນເດີ ມີບໍ່? ແມ່ນ ມີພື້ນມັນ ໜໍ່ໄມ້ຢູ່ລຸ່ມ ມັນຍາມນີ້ພີ່ນ້ອງເອີຍ ໜໍ່ໄມ້ອຶດເລີຍ ເບິດຝົນແລ້ວກໍເບິດໜໍ່ໄມ້ແລ້ວນີ້ ເຫັນຢູ່ໃດໜໍ່ມັນກໍ ຊິເຂົ້າໄປນຳເດີ ເຂົ້າໄປນຳເຮົາກໍໄດ້ ເຂົ້າໄປເບິ່ງນຳ ບຸເຂົ້າມາເລີຍ ຫັ້ນແດງໆ ນະ ທາງເທິງພຸ້ນ ໜ່ວຍໃຫຍ່ປົນກັນ ມັນຊິໄດ້ ເອົາໄປ ສ່ຳນີ້ແຫຼະຄັກ ເທິງດອກດິນ ເທິງໜໍ່ໄມ້ ເກັບດອກດິນນຳ ຊິເອົາໄປເຮັດ ມີແນວເຮັດຫຼາຍຢ່າງເນາະ ເຮັດເຂົ້າກ່ຳ ຫຼືວ່າອັນໜຶ້ງ ແມ່ນ ມາໃສ່ກັບເຂົ້າເນາະ ແຊບເດ້ ມັນຫອມເພິ່ນວ່າ ເບິ່ງທາງພີ້ກ່ອນເນາະບັດນີ້ ໄປໄດ້ບໍ່? ໄດ້ ໄດ້ ແນມຫາເຫັດປວກນຳແມ່ນ ແຕ່ບໍ່ເຫັນ ນີ້ເນາະ ເອົານັ້ນຫັກເອົາໄດ້ໃນເທິງນະ ເຫັນບໍ່ ເຊິ່ງຈະໄປນະ ບໍ່ເຫັນ ເດ້ເທິງນະ ຄ່ອຍເອົາກໍໄດ້ ເບິ່ງກ່ອນເດີ ນີ້ໆ ນອນນີ້ນີ້ ຢູ່ສູງບໍ່? ອ້າວ ພີ່ອາມບໍ່ເອົາ ເອົາແທງໃສ່ ມັນຫົກທາງນີ້ ທາງເຈົ້າເອົາ ເບິດແລ້ວບໍ່ເຈົ້າ? ກໍເຫັນໜໍ່ໄມ້ຢູ່ໃດ໋ ມີບໍ່? ເບິ່ງໄປກ່ອນ ເຫັດກໍບໍ່ເກີດເນາະ ເຫັດເອີຍ ເຫັດປວກ ມັນຊິໄດ້ໜໍ່ໄມ້ ຢູ່ທາງໃນພີ້ເດ້ ໃຫຍ່ເຕີບ ໂອ້ຍ ແມງໄມ້ ແມງໄມ້ຄ່ະ ນີ້ ໃຫຍ່ເຕີບ ຫາກໍເກີດເນາະ ມັນຊຸ່ມເດ້ແຖວນີ້ ແມ່ນ ກໍນີ້ ມັນໃກ້ຄອງ ບ່ອນນັ້ນແຫ້ງໆ ກໍບໍ່ໄດ້ມີເດີ ໃກ້ຄອງລະຊິເກີດຕະຫຼອດ ເບິດແລ້ວບໍ່? ເບິດແລ້ວກໍໄປກໍໃໝ່ແລ້ວ ເຮົາເອົາຕົວນັ້ນກໍໄດ້ ໄປ ນ້ອຍໆ ເທົ່ານັ້ນ ໜໍ່ໄມ້ຍາມນີ້ມັນກໍສ່ຳນີ້ແລ້ວ ແຕ່ວ່າຄັນດຸປອກໄດ້ ປອກໄດ້ແລ້ວກໍແບບເຮັດໜໍ່ໄມ້ຖົງກໍບໍ່ເນົ່າ ເປີເຊັນແບບໄດ້ກິນສູງ ເປີເຊັນໄດ້ກິນສູງ ມັນຊິບໍ່ເປື່ອຍ. ບາງທີກໍມີກ່ອນເນາະ ລອງເຂົ້າເບິ່ງເນາະ. ແມ່ນ ເອົາໄປໂລດ ກະຊ່ວງນີ້ແຫຼະເພິ່ນນິຍົມຫາໄປເຮັດໜໍ່ໄມ້ຖົງ ເພາະວ່າມັນຊິເບິດລະດູແລ້ວເດ້ ມັນກະຫາໄວ້ເຮັດໄວ້ກິນດົນ ເຮົາກໍມີເວລາວ່າງ ມື້ໃດເຮົາກໍເຂົ້າມາຫາ ລາງມື້ກໍຫາ ກໍບໍ່ໄດ້ຖ່າຍຄລິບກໍມີ ຫາໄປໄວ້ຊື່ໆ ຫາໄປໄວ້ແກງແດ່ ໄປເຮັດໜໍ່ໄມ້ຖົງແດ່. ສ່ວນຫຼາຍກໍຊິແກງ. ແມ່ນ ສ່ວນຫຼາຍນະບໍ່ຍັງ ແກງກ່ອນຊິເປັນໜໍ່ໄມ້ຖົງ. ແກງເບິດເລີຍ ເນົ່າເລີຍ. ເນົ່າ ມີຄົນຫາເລີຍນະ. ແມ່ນ. ເປັນແຕ່ອ້ອຍເຂົາເຈົ້າຕັດເນາະ. ແມ່ນ ມີແຕ່ຫຍັບຂຶ້ນໄປທາງເທິງພຸ້ນແຫຼະເຮົາ ໄປ ຖອຍໄປທາງໃໝ່ ເຂົາເຈົ້າຫາໄດ້ທາງນີ້. ບໍ່ມີທາງອອກ. ໄປ ຫາອອກກ່ອນ. ຫາກໍໃໝ່ກ່ອນເນາະ ບັດນີ້ເນາະ ກ່ອນ ເອົາມາ ພາໄອ້ຈິງມາໝູນແບບບ່ອນເພິ່ນບໍ່ເຄີຍເຂົ້າ ເພິ່ນຢ້ານຫຼົງປ່າ ຫຼົງທາງວະ. ບ່ອນໃດຫົກໆ ແລ້ວຈັ່ງພາມາ ຄົນຈັ່ງມາ. ມີຢູ່ເນາະເດ້. ບ່ອນໃດແປນແຫຼະ ເພິ່ນເອົາເບິດ. ຍາມນີ້ກໍຊິປະມານນີ້ແຫຼະພີ່ນ້ອງ ໜໍ່ໄມ້ໄດ້ແຕ່ຫ່ຽວ. ຫາເອົາບ່ອນເພິ່ນບໍ່ຫາເນາະ. ເດ້ ດຽວເຮົາຈະຊິມາໃບ້ເອົາເນາະ. ເອົາ ຫັກເອົາກ່ອນ ຫັກເອົາກ່ອນ. ນີ້ເລີຍ. ໄປເທິງພຸ້ນເນາະ ເປັນຫ່ຽວຂຶ້ນ ແຕ່ມັນອ່ອນເນາະ ວ່າແລ້ວກໍເນາະ. ອໍ ພີ່ນ້ອງ ເປັນໄມ້ ໜໍ່ໄມ້ຫຼາຍ ເທິງໆ ພຸ້ນກໍຍັງ ຊິຫາຕ່ຳໆ ບໍ່ມີແລ້ວ. ໂອ້ ພາກນັ້ນກໍມີແໜງພຸ້ນ. ອັນນີ້ໃຫຍ່ເຕີບນີ້ ທາງຕໍ່ໜ້າເຮົາໄປພຸ້ນແຫຼະ. ແລ້ວຈັ່ງໄປ. ຢ່າລືມແນມເບິ່ງທາງພື້ນເດີ ຢ້ານມັນມີໜໍ່ໄມ້. ອັນນີ້ມັນນັ້ນໂພດ ສູງໂພດກໍບໍ່ເອົາ. ເອົາຢ່າ ນີ້ພີ່ນ້ອງ ຫັກເອົາບໍ່ ແລ້ວກໍເອົາເຮືອນ ແຕ່ວ່າມັນຍາວໂພດ. ປອກແລ້ວກໍຕົ້ມເລີຍ. ຫາໜໍ່ໄມ້ເມືອແຕ່ລະເທື່ອນະພີ່ນ້ອງເອີຍ ເພື່ອຊິໄດ້ນອນນະ. ໂອ້ຍ ແຕ່ລະຄືນ ເດິກ ເຮັດ ເພື່ອຕົ້ມແລ້ວ ເຮັດດອງມະຂາມມື້ກ່ອນໆນະຄະພີ່ນ້ອງ ເພື່ອນອນນະ ປະມານ 12 ເຖິງບ່າຍໂມງເນາະ. ແມ່ນ. ທາງນີ້ກໍເອົາສາດໄປນອນເຝົ້າ ຢາກເຮັດແລ້ວກໍເຮັດເລີຍ ກາງຄືນກໍບໍ່ໄດ້ນອນ ກໍຊິໄດ້ນອນ. ຄືມະຂາມດອງນັ້ນໄດ້ຕຸກໜຶ່ງ ພໍໄດ້ກິນຢູ່ໄດ໋. ຄືແນວນີ້ແຫຼະ ເມືອເຮົາກໍຕ້ອງຫາ ຕ້ອງເຮັດໄວ້. ເອົາໄປທົດລອງເບິ່ງກ່ອນວ່າ ຖ້າມັນຊິເປັນແນວໃດຫັ້ນນະ ເພາະວ່າເຮົາໃສ່ນ້ຳຕານໜ້ອຍໜຶ່ງ ບໍ່ຢາກໃຫ້ມັນແບບຫວານເກີນ ຢາກໃຫ້ມັນເປັນທຳມະຊາດຫັ້ນນະ. ແມ່ນ ໄດ້ຕຸກໜຶ່ງເນາະ. ແມ່ນ ຖ້າວ່າມັນແບບໂອເຄກໍຈັ່ງຊິເຮັດໃໝ່. ມະຂາມຫຼາຍເດ້ພີ່ນ້ອງເອີຍ. ຂາມກຳລັງໃຫຍ່ ມັນດົກ. ບໍ່ໄດ້ເອົາມີດມາ ເຂົາເລີຍວ່າເອົາມືຫັກເອົາ. ສຽມກໍຢືມສຽມເພິ່ນ. ແມ່ນ. ມາຫາແມ່ເຖົ້າອີກ ມາສົ່ງແມ່ເຖົ້າຢູ່ເຕົາຖ່ານ ມາຫາໜໍ່ໄມ້ເລີຍ. ແມ່ນ. ຖ້າເມືອເຮືອນອີກກໍຫຼາຍລົບເນາະ. ເດ້ແໜງນີ້ນີ້ ທາງຂ້າງເຫັນບໍ່ນີ້? ເອົາມາທາງພີ້ກໍໄດ້ບໍ່? ບໍ່ໄດ້ຫັ້ນເດ້ນີ້ ໃກ້ໆເຈົ້າຫັ້ນແຫຼະ. ນັ້ນແຫຼະ. ອັນນີ້ອ່ອນໆເລີຍເດ້ ໃໝ່ໆເລີຍໂຕນີ້. ແນວສັ້ນໆມັນນະບໍ່ມີພີ່ນ້ອງ. ມັນຂຶ້ນເບິດແລ້ວເນາະ. ແມ່ນ ໜ້ອຍແລ້ວຊິເບິ່ງໂຕນີ້ກ່ອນເນາະ. ມີບໍ່? ມີແຂງ. ເອົາ ເອົາຖົງໄວ້ກ່ອນ ເອົາຖົງໄປກ່ອນນີ້ ມັນຫົກ. ເບິ່ງເທິງກ່ອນເດີບັດນີ້. ມີບໍ່? ສູງຫຼາຍ. ໂຕມັນເຈົ້າດຶງອັນນີ້ເປັນໜໍ່ໄມ້ງາມຢູ່ເດ້. ນີ້ຊະ ນີ້ໂຕນັ້ນລະ. ບໍ່? ລອງເບິ່ງກ່ອນເດີຊະ. ງາມກວ່ານຳເຈົ້າອີກ ມັນໜໍ່ໃຫຍ່ກວ່າຫັ້ນນະ. ເຮົາຊິເອົາກ່ອນ ໂຕນີ້ບໍ່? ແມ່ນ ໂຕນັ້ນແຫຼະ. ດຶງລອງເບິ່ງດູຫາ. ເດ້ ແມ່ນບໍ່? ມັນງາມກວ່າວ່າຢູ່. ໄດ້ແຕ່ບ້ອງ. ບໍ່ເອົາໃຫ້ບ້ອງມັນ ເອົາແຕ່ປາຍມັນ. ງາມ ເສຍດາຍ. ແບບເຮັດຖົງແບບບໍ່ຕ້ອງທຸບ ບໍ່ຕ້ອງປາດ. ແມ່ນ ພໍດີຄັກເລີຍຊັ້ນນະ. ເອົາຂຶ້ນວ່າແກງນີ້ກະແກງກົມເນາະ ມີແຕ່ເຮົາຕົ້ມ ບັດຮອດຍາມຢາກແກງແລ້ວກະ ມີບໍ່? ໂອ້ຍ ໂຕນີ້ກະຍັງໃຫຍ່ໆ ໜໍ່ບັກໃຫຍ່ ຄັກເດ້ ພໍດີ. ນີ້ ໂອ້ຍ ພໍດີຄັກ ມັນກະຍັງຢູ່ອີກເດ້ ນີ້. ໂຕ ເພາະວ່າເຮົາບໍ່ໄດ້ສູ່ເຂົ້າມານີ້ມັນຫົກ ມັນແຮງຂຶ້ນຫ້ຽວສູງ. ຄົນບໍ່ກ້າເຂົ້າແບບປານໃດ ມັນຫົກກະ ສ່ວນຫຼາຍຜູ້ຍິງມາຫາ ຫາ ເພິ່ນຫາໃນນີ້ ເພິ່ນຫາພໍແຕ່ແກງຊື່ໆ. ມື້ນີ້ເພິ່ນກໍຫາໄປແກງ ແຕ່ວ່າເຮົາບໍ່ຮູ້ວ່າເພິ່ນເຂົ້າທາງໃດ ເຮົາກໍເລີຍວ່າເລາະມາເລີຍເນາະ. ຄືຊິແມ່ນເພິ່ນເຂົ້າຫວ່າງກີ້ນີ້ແຫຼະ ເອົາເຂົ້າໄປເຫັນຮອຍເພິ່ນຫັກ. ຫາໄປພີ່ນ້ອງ ໄດ້ຢູ່ ນີ້ເດ້ຈ້ະ ແກງຂວດບໍ່ດອກ ແກງກໍບໍ່ເອົາ ເບິດບໍ່? ໄປທາງໃດບັດນີ້? ເບິ່ງກ່ອນເດີ ເບິ່ງກ່ອນ ມາຈາກທາງເດ້ ທາງຫຼັງເຈົ້າເນາະ. ນີ້ ໂຕນີ້ກໍຍັງຢູ່ເນາະ. ນີ້ ນີ້ເທິງ ເທິງ ແນມຂ້ອຍຫວ່າງກາງຕົ້ນ ກາງກໍ ໂຕນີ້ໃຫຍ່ເຕີບເນາະ. ແມ່ນ ອ້າ ແຕ່ສອງແໜງພໍໄດ້ເຫັນນະ ວ່າຕອນຂຶ້ນນີ້ຄືຊິຄັກເນາະ ຕອນຂຶ້ນພໍດີງາມໆເນາະ. ແມ່ນ ອັນນີ້ຂຶ້ນຢາກສູງແດ່ລະ ມັນສູງ ເດ້ ຕໍ່ຈະໄປຫາກໍມີ. ບໍ່ຈັກທາງໄປແລ້ວ ບັດນີ້ເຂົ້າມາເລີຍ ຊ່ຳຊິປອກເອົາເມືອເລີຍກໍ ຫາໜໍ່ໄມ້ລັດແລງພີ່ນ້ອງເອີຍ ໄດ້ ວ່າງຕອນແລງ ຕອນເຊົ້າລະພາກັນປົບພຸ້ນປົບພີ້ ມີທາງໄປຊິ ເບິ່ງບ້ອງມັນ ພໍດີເນາະ ມັນຍັງແບບວ່າຂຽວໆ ແຕ່ວ່າມັນເປັນໜໍ່ໄມ້ອ່ອນ ມັນເປັນໜໍ່ໄມ້ຫ່ຽວ. ໄປນຳໄປບັດນີ້ ພາເພິ່ນໄປກ່ອນເດີ ໄປທາງພຸ້ນເລີຍ ມາບັດນີ້ ກໍໃໝ່ ກໍໄດ້ມີມົດແຮງຄັກ ກໍໄດ້ມົດໜ້ອຍກະບໍ່ຢາກເຫັນ ຄືເຜິ້ງຄັກແທ້ ຢູ່ທາງໃນແຫຼະ. ໜໍ່ໄມ້ນະພຸ້ນ ພີ່ນ້ອງ ຢູ່ກາງເລີຍ ສ່ວນຫຼາຍກະຊິເປັນແບບນີ້ເດ້ ຕອນນັ້ນກະຍ່າງ ຕົວລຸ່ມນະ ຢູ່ກາງເລີຍນະ ໃຫຍ່ກວ່າໝູ່ເລີຍ. ປາດໂທ້ ພໍດີແລ້ວສ່ຳນີ້ ພໍດີຄັກ ຫາກໍຂຶ້ນ ມົດຫຼາຍ ມົດມີແມ່ນໜໍ່ໄມ້ແຮງມັກ ປາ ກໍດຽວ ອ່ອນແລ້ວ ຍັງກ້ອນອີກໄດ໋. ໂອ້ ນັ້ນກໍມີ ຊິໄດ້ ໝົດ ໝົດ ໝົດ. ໜ້ອຍເຂົາເອງເນາະ ທຳຊິປອກອັນ ຍັງຢູ່ທາງນັ້ນກະ ໂອ້ຍ ໝຸນອອກທາງນອກ. ນີ້ ບ່ອນໃດເພິ່ນບໍ່ເຂົ້າມານັ້ນ ມັນກະຊິມີແດ່ ບໍ່ເຫັນພີ່ນ້ອງເອີຍ. ບ່ອນນີ້ຄືຊິເພິ່ນບໍ່ໄດ້ສູ່ເຂົ້າມາ ເພາະວ່າທາງມັນຄືບໍ່ໄດ້ແປນປານໃດ. ໂອ້ ເຫັນໄດ໋. ໂອ້ຍ ອັນນີ້ເຫັດປວກເນົ່າ ເຫັດດອກດຽວ. ເຫັນບໍ່? ຄືຊິແມ່ນເຫັດປວກບໍ່ຈັກນີ້ ເຫັດປວກເນົ່າ ຊິໄດ້ເບິ່ງດູ. ໝົດແລ້ວ. ໂອ້ຍ ເຫັດປວກເນົ່າໜ່ວຍດອກດຽວ. ຫຼາຍມື້ແລ້ວນີ້. ນີ້ພີ່ນ້ອງ ອັນນັ້ນນະ. ແນມເບິ່ງດູ ຂະຫຼາດມັນມີຫຼາຍດອກ. ມັນຖົມເນາະ ດອກພັດດອກນ້ອຍ ດອກເຫັດຍາມ ຕົວນີ້ກໍເອົາໄປປອກເອົາບໍ່? ປາ ຕົວນ້ອຍແທ້. ດູປອກ ທ່ຽງຄືນພຸ້ນແຫຼະມື້ແລງ. ທາງເຈົ້າແນມເບິ່ງເດີ ຂະຫຼາດມີເຫັດປວກ ເຫັນທາງນັ້ນແຫຼະ. ແມ່ນບໍ່? ແມ່ນ ມັນໃກ້ໂພນນີ້. ເຫັນເລີຍ ເບິ່ງໜໍ່ໄມ້ກ່ອນ. ຈັກຊິຫາໜໍ່ໄມ້ ບໍ່ຈັກຢາກຫາເຫັດປວກ. ນີ້ ຊິຫັກສອຍໄດ໋. ເຫັນໜໍ່ໄມ້ກໍຫັກສອຍ. ເຈົ້າຊີນ ເອົາ ຂ້ອຍຊິຫັກອອກສອຍ. ເອົາ ຫັກຊ້ຳອັນນີ້ກໍໄດ້. ໜ້ອຍໂພດເນາະ. ນີ້ ຕົວນີ້ກໍໄດ້. ເອົາ ດຶງໄປລົງດູ. ນັ້ນແຫຼະ. ໂອ້ ຍາວອີກ. ຕົວດຽວ ຕົວດຽວ ຕົວນັ້ນບໍ່ເອົາ. ມັນໜ້ອຍໂພດວ່າ. ປະ ບັດນີ້ ທາງຫຼັງເຈົ້າມັນນ້ອຍໆບໍ່ ເບິ່ງດູຫາ. ໃນດິນ ໃນດິນ. ເຫັນບໍ່? ໂອ້ ຢູ່ໃນດິນນະ. ເຫັນບໍ່? ແມ່ນບໍ່? ໂອ້ ໃຫຍ່ຢູ່ເດ້ຫະ. ຕາບໍ່ເຖິງ. ເດ້ ໃຫຍ່ເຕີບ. ໜໍ່ແກງອັນນີ້. ໄປພີ່ນ້ອງ ບັດນີ້ ໄດ້ຫຼາຍເຕີບ. ໄປ ໄປເລາະທາງພຸ້ນອີກເນາະ. ໄປ. ໂຕ ມີບໍ່? ເຫັນຢູ່ ເຫັນຢູ່. ຍັງນ້ອຍໆ ຍັງ ນ້ອຍໆບໍ່? ໂອ້ ກໍມີ. ໃສ່ ຂ້າງນັ້ນ. ພໍດີອ່ອນ. ນີ້ ໜໍ່ຕຳ ຫາກໍຂຶ້ນ. ແມ່ນ ເຫັນບໍ່? ເຫັນແລ້ວ ເຫັນແລ້ວ. ສ່ຳນີ້ກໍບໍ່ໄດ້ຄັກເນາະ. ຄິດວ່າແມງເດ້ ເບິ່ງກ່ອນ. ເມື່ອກີ້ນີ້ຄືວ່າເຫັນອັນນີ້ ຕາໄມ່ດີ. ຕົວໜ້ານະ ຄືບໍ່ເອົາ? ເດ້ນີ້ ເຮົາເອົາຕົວນີ້ແຫຼະ. ໃຫຍ່ເຕີບເນາະ. ແມ່ນ ເຮົາບໍ່ເຫັນເດ້ນີ້. ປາ ພີ່ນ້ອງ ບັກໃຫຍ່. ເພື່ອຊິລອດມາຮອດເຮົາໄດ້ ບໍ່ແມ່ນງ່າຍ. ເອົາຊະ ນ້ອຍກໍປອກໄດ້ຢູ່. ເທິງໆ ແນວຢູ່ເທິງມັນກໍມີ. ເອົາໄດ້ຊັ້ນບໍ່? ໄດ້ແລ້ວ. ກອໜໍ່ໄມ້ທັງພີ້ຫຼາຍເນາະ. ເຮົາຕາລາຍແນມຫາບໍ່ເຫັນ ມັນມືດກໍໄຜ່. ມີບໍ່? ມີຢູ່. ຊິຍ່າງໄປນຳໄດ້ຄັນມີ. ມີທາງໄປຢູ່ບໍ່ທາງນັ້ນນະ? ບໍ່ວ່າໄປແລ້ວກັບມາຄືເກົ່າ. ບໍ່ໄປກໍໄດ້ ຖ່າຍພີ້ເດີຊະ. ຢູ່ຄົນລະພາກແລ້ວພີ່ນ້ອງ ບາດນີ້ກໍໄດ້. ເອົາ ເຮົາກໍຫາຖ້າ ຫັກແໜງນ້ອຍໆແຖວນີ້ລະຫາຖ້າ. ຊິໄດ້ ເອົາຊະ ຊິເຕັມກະຕ່າແລ້ວນີ້. ໄປຫາພຸ້ນເນາະ. ຊິເຕັມກະຕ່າລະ. ໄປທາງໃດບາດນີ້ນະ? ເນີ້ຍ ກ່ອນທີ່ກະຍ່າງ ມັນບໍ່ຈັກທາງໃດ໋ ພາຫຼົງທາງໄດ້ ໄປໜ້າເດັກໆ ຊອດເຮືອນມັນບໍ່ຈັກນີ້. ເລາະໄປເລື້ອຍໆ. ນ້ອຍໆ ໃຊ່ເນາະ. ທາງໃດ? ລອດໄປ ລອດໄປ ຊິຍ່າງຕາມຍັງລອດໄປ. ໂອ້ ບ່ອນລະອັນສອງອັນເນາະ ກໍໜຶ່ງກໍໄດ້ ນີ້ ຖືກກວ່າບໍ່ຫຼາຍຢູ່ ຊິໄດ້ ກໍໜໍ່ໄມ້ຍາມເບິດຜົນ ພີ່ນ້ອງມາ. ແມ່ນ ກໍໜໍ່ໄມ້ຍາມເບິດຜົນ ນີ້ກໍຊິປະມານນີ້ແຫຼະ ກໍໄດ້ຢູ່ ຕົວສັ້ນໆນີ້ຕົ້ມກໍແຊບເດ້ ບໍ່ໄດ້ກິນຕົ້ມນີ້ດົນລະ. ໜໍ່ໄມ້ພວມອ່ອນ ຫາກໍຂຶ້ນ ໄດ້ນັ່ງເຝົ້າບັກນັ້ນດົນຈັ່ງເຫັນແນ່ ໄປນຳມາຫັ້ນເດ້. ນ້ອຍໆ ພຸ້ນເນາະ ຕົວນັ້ນບໍ່ເອົາກໍໄດ້ ໄປຍ່າງກ່ອນ ຢ່າຄານໄປ ມັນຕ່ຳແຮງ. ອັນນີ້ຕົວນັ້ນໄປເອົາໄດ້ບໍ່ນະ? ແນມນີ້ ນີ້ຮະ ເອົາບໍ່ ຫຼືບໍ່ເອົາ? ເຫັນບໍ່ ໃນຕົ້ນໄມ້ໄປນະ? ເອີ ເຫັນແລ້ວ ມາເລີຍ ໄປໄດ້ຊັ້ນບໍ່? ມາກ່ອນ. ອ້າວ ມັນຕ່ຳໂພດເນາະ ມັນໄດ້ກົ້ມໄປ. ອ່ະ ໂຕ ໜໍ່ບັກໃຫຍ່ເນາະ. ໂອ້ ໜໍ່ໄມ້ ໜໍ່ບັກໃຫຍ່ໆນີ້ ເພິ່ນຍ່າງໄປເອົາກ່ອນ. ຖິ້ມໄປເລື້ອຍໆ ບໍ່ເຫັນເດ້ເຮົານີ້ ນີ້ ໄມ້ກໍໄດ້ ຕາມບໍ່ທັນແລ້ວ ມັນໄດ້ກົ້ມໄປ ມັນຕ່ຳໂພດ. ມີຢູ່ບໍ່? ຄົນບໍ່ເຫັນດອກ ຄົນບໍ່ເຫັນ. ນີ້ ປ້າ ພີ່ນ້ອງ ຫຼາຍອັນເລີຍ ປ້າ ຫຼາຍເນາະ. ກ້ອນນະກໍມີ. ເອົາ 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 ເອົາກ່ອນ ເອົາກ່ອນ ຍາວໆເລີຍ. ປ້າ ແຕ່ຫາກໍໄດ້ຢືນກົ້ມເຂົ້າມາກິນນີ້. ປ້າ ທຳໄມຍາວແທ້. ຊ່ຳນີ້ແຫຼະ ພໍດີງາມ. ຊີນເອົາລະເຈົ້າ. ບໍ່ຫັກກໍບໍ່. ເອົາຍາວໆເລີຍ. ເອົາໄປນີ້ແຫຼະ ມັນເປັນຕາຕາໄວ້ ນີ້ທາງພີ້ກໍ ຫັກໆ ໄດ້. ວ້າ ພີ່ນ້ອງ ຫຼາຍບໍ່? ມີຢູ່ນີ້. ເອີ ໃຫຍ່ເຕີບທາງນັ້ນກໍໄດ້. ເພາະວ່າເຮົາເຂົ້າມາໃນແລ້ວກໍຄົນບໍ່ທັນ ຄົນຢູ່ທາງເຂົ້າເນາະ. ເພິ່ນຫາຂຶ້ນມາບໍ່ຮອດບາງທີກໍໄດ້. ນີ້ນະ. ເອົາມືຫັກ. ໄດ້ຍິນແຕ່ສຽງຫັກດັງຕະເຕັບຕະເຕັບ ຈັກຢູ່ທາງໃດ. ເກັບໃສ່ນີ້ເດີ. ອ້າວ ໜ່ວຍເກັບ ໂຕບໍ່ຫັກອອກ ຍາວໆນີ້ກໍໄດ້ ຊິເອົາໄດ້. ເອີ ເຮົາບໍ່ມາຫາດົນເນາະ ຈົນຂຶ້ນສູງໝົດເລີຍ. ໜໍ່ໄມ້ກໍໄດ້ພຸ້ນ. ເປັນລຳໆໄປເລີຍ. ເລີ່ມຍາວແລ້ວ. ເບິດແລ້ວບໍ່ເຈົ້າ? ເບິດແລ້ວກໍຍ່າງໄປກໍໃໝ່ພຸ້ນລະ. ໄປ. ອ້າວ ພີ່ນ້ອງ ພີ່ກະ ມີບໍ່? ເອີ ຫາກະພົ້ນຈາກດິນ. ສອງສາມອັນເລີຍ. ແຊໃຫ້ເບິ່ງນະ. ເອົາເບິດແລ້ວບໍ່? ເອົາເບິດແລ້ວ. ເດ້ນີ້ ບ່ອນໃດມັນຂຶ້ນມັນມີເດ້. ປາດ ໂຕສາມແໜງ ຜູ້ໂຕຍາວແລ້ວກໍມີ. ເມື່ອຍາມແລ້ງເນາະ. ເອົ້າ ມັນສັບແຂງພຸ້ນເດ້. ສັບເທິງພຸ້ນນະມາ. ແຂງເນາະ ຫຼື ເອີ ສັບບໍ່ຖືກຮອຍ. ໃນໂຕນີ້ກະ ຫັກເລີຍໂຕນີ້ ກໍນ້ອຍໆມັນເກີດ. ມັນດິນສູງ. ມາ ມັນບໍ່ຊີນໃຫ້ອີກຈັກ ເອົາໃສ່ເລີຍ. ໄປຊີນເອົາຢູ່ນອກພຸ້ນແຫຼະ. ໂອ້ ພີ່ນ້ອງ ອອກມາຮອດນອກແລ້ວບັດນີ້ ຈົນຄ່ຳ ເນາະ ຈົນຄ່ຳ. ຫາໄປເທົ່າໃດແຮ່ງຫຼາຍ. ອອກມາພັດວ່າແຮ່ງຄັກພີ່ນ້ອງ ຫຼາຍແທ້ຫຼາຍວ່າ ພໍດີໄດ້ເຕັມກະຕ່າ ທັງໄດ້ດອກອັນນີ້ນຳເນາະ ຊິເອົາເມືອ ຫາກະເອົາ ເຄີຍເອົາເມືອເທື່ອແລກເລີຍ ເອົາເມືອໃຫ້ແມ່ຕູ້ເພິ່ນເບິ່ງແດ່ ເພິ່ນຢາກເບິ່ງເນາະ ມີແຕ່ແໜງມັນພີ່ນ້ອງ ຄັກພໍດີ ສ່ຳຊິປອກມາແລງນີ້. ເອົ້າ ຈັ່ງໃດກໍມີແຕ່ວ່າຊິຂໍຈົບຄລິບກ່ອນເດີພີ່ນ້ອງ ຄ່ຳແລ້ວ ໂດຍ ຕອນນີ້ກໍເນາະ ຊິພາເມືອແຫຼະ ມາຫາໜໍ່ໄມ້ພີ່ນ້ອງ ຖ້າວ່າເຮົາປອກເບິດນີ້ນະ ໄປເຮັດໜໍ່ໄມ້ຖົງ ເພາະວ່າຖົງເຮົາໜ່ວຍໃຫຍ່ ຖົງລະໂລເນາະ. ແມ່ນ. ປະມານໄດ້ບໍ່ ບໍ່ຮອດສອງຊະບໍ່ຈັກ. ປະມານສອງຖົງນີ້ແຫຼະ ຫຼາຍເນາະ ປະມານນັ້ນແຫຼະ ຖ້າວ່າໜໍ່ແບບສັ້ນໆແບບນີ້ເຮັດບໍ່ໄດ້ເດີ ມັນຈະ ສອງຖົງ ບັດເຮົາໄປແກງກໍໄດ້ ແກງສອງເທື່ອ. ແມ່ນ ມີແຕ່ວ່າແບບນີ້ນະ ເຮົາກໍເລືອກເອົາຕົ້ມ ຫຼືວ່າເຮັດອັນໃດກໍໄດ້ເນາະ. ມັນອ່ອນ ມັນເຮັດບໍ່ໄດ້ ມັນເນົ່າພີ່ນ້ອງ. ເອົາ ມີແຕ່ວ່າຄລິບນີ້ຂໍລາໄປແລ້ວເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ໂດຍຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ວ່າຮັບຊົມຄລິບບໍ່ຂ້າມໂຄສະນາເດີ. ຈາກຄລິບນີ້ລາໄປແລ້ວເນາະ ສະບາຍດີ ສະບາຍດີເດີ.